ໝູລາດ ໝູດຳ ນ້ຳໜັກປະມານ 11 12 ເຖິງ 15 ໂລ. ທ່ານໃດສົນໃຈ ຖາມໄດ້ ເບີໂທຕິດຕໍ່ 91183304. ຂໍ້ດີຂອງການລ້ຽງໝູລາດ ຄືລ້ຽງງ່າຍ ກິນງ່າຍ ເຮົາມີຜັກບົ້ງຜັກຫຍັງກໍໄດ້ເນາະ ເປັນຫຍ້າຫວານ ຫຍ້າຫຍັງທົ່ວໄປ ຜັກກະຖິນ ຫຼືວ່າຕົ້ນກ້ວຍຕັດໃຫ້ມັນກໍກິນ ລ້ຽງງ່າຍ. ແຕ່ວ່າອາຫານຫຼັກໆກໍແມ່ນຮຳ ອາຫານເສີມກໍເປັນຕົ້ນກ້ວຍ ຜັກພືດປະເພດຕ່າງໆ ເປັນໃບກະຖິນ ໝາກໄມ້ ໝາກສີດາ ໝາກອຶກ ໝາກແຕງ ຖ້າເຮົາມີເຮົາກໍໃຫ້ກິນໄດ້ ແຕ່ວ່າຂາດບໍ່ໄດ້ຄືຮຳ ແລ້ວກໍຕົ້ມຕົ້ນກ້ວຍຕົ້ນບອນປະສົມ. ປັດຈຸບັນຕ້ອງການຂາຍຢູ່ເດີ ຫ້າໂຕ ນ້ຳໜັກ 10 ປາຍກິໂລ. ສົນໃຈຕິດຕໍ່ມາໄດ້ ໝາຍເລກໂທລະສັບ 91183304 ຫຼືທ່ານໃດຕ້ອງການເອົາໄປລ້ຽງ ກໍລ້ຽງງ່າຍ ແມ່ພັນໃຫຍ່ ງາມ ໃຫຍ່ຍາວງາມຢູ່ ແມ່ພັນ ລ້ຽງມາໄດ້ 3 ປີລະ ຄືລູກຊຸດລະຫົກໂຕ ເຈັດໂຕ. ປັດຈຸບັນກຳລັງຕັ້ງທ້ອງຢູ່ ບໍ່ເກີນ 2 ເດືອນເກີດມື້. ສຳລັບສອງ ສີ່ ຫ້າ ຫ້າໂຕນີ້ແມ່ນລໍຖ້າການຈຳໜ່າຍ. ທ່ານໃດສົນໃຈໄປລ້ຽງ ເພື່ອເປັນອາຊີບເສີມ ຫຼືເປັນອາຊີບຫຼັກກໍເປັນການດີ ຕິດຕໍ່ມາໄດ້ເດີ ແມ່ພັນ. ຊ່ວງນີ້ລົດນ້ຳໜັກມັນຢູ່ ມັນຈະເກີນນ້ຳໜັກ ເພາະວ່າຄົນຕ້ອງການຊື້ໄປປິ່ນ ມັນຕ້ອງການໝູທີ່ມີນ້ຳໜັກໜ້ອຍ. ແຕ່ວ່າທ່ານໃດຕ້ອງການຕອນນີ້ກໍສາມາດຕິດຕໍ່ມາໄດ້ ຫຼືວ່າເອົາໄປລ້ຽງໄປຫຍັງກໍດີ ມີໂຕງາມຢູ່ ມີເປັນໂຕແມ່ຢູ່ຍັງສາມໂຕ ງາມໂຕດີ ເປັນແມ່ພັນໄດ້. ໂຕນີ້ເນາະ ເໝາະແກ່ເປັນແມ່ພັນ ງາມ ໂຕໜ້າແດນສີຂາວ. ລັກສະນະຄອກໝູ ຢູ່ງ່າຍກິນງ່າຍ ໃສ່ຕາໜ່າງລ້ອມຮົ້ວ. ຢູ່ຕາມເປີ້ນພູ ເພາະວ່າບໍ່ມີສະຖານທີ່. ຖ້າມີສະຖານທີ່ ຢາກໃຫ້ເໝາະສົມແທ້ໆ ກໍເປັນບ່ອນມີນ້ຳ ຍິ່ງເປັນການດີ. ມີບວກນ້ຳໃຫ້ມັນຫຼິ້ນໄປພ້ອມ ແລ້ວກໍມີສະຖານທີ່ໃຫ້ມັນຫຼິ້ນ ຍິ່ງເປັນການດີ. ແຕ່ສຳລັບຢູ່ງ່າຍກິນງ່າຍແມ່ນບໍ່ມີເນາະ ໄດ້ເຮັດຕາມເປີ້ນພູ. ແຕ່ວ່າເວລາອາກາດຮ້ອນໆ ເຮົາກໍຕັກນ້ຳມາໃຫ້ມັນອາບ ເປັນຕົ້ນວ່າຕັກມາໃສ່ບົວ ໃສ່ບົວໂຕນີ້ ມັນທັງອາບ ມັນທັງຈຸດ ທັງຄຸມບົວ ກຳຈັດເຫັບເຫົ່າໄປພ້ອມ ເປັນການຄາຍຄຽດ ຄາຍຄວາມຮ້ອນໄປພ້ອມ. ຕອນນີ້ຂາຍອອກໄປແລ້ວສີ່ໂຕ ຊ່ວງແລ້ວນີ້ມີຢູ່ 10 ປາຍໂຕ 11 ໂຕ ປັດຈຸບັນຍັງຢູ່ເຈັດໂຕ. ສົນໃຈຕິດຕໍ່ມາໄດ້. ສະຖານທີ່ລອບໆ ເປັນສວນຫຍ້າງົວ.